ນີ້ຄືກຳລັງເຮັດເຂົ້າປຸ້ນເປັດເດີ. ມື້ນີ້ໄດ້ເປັດໂຕໃຫຍ່ ແລ້ວກະເນື້ອມັນແໜ້ນ ກະເລີຍວ່າຊື້ມາເຮັດເນາະ. ຖ້າວ່າເປັດໂຕທີ່ວ່າມັນບໍ່ຕຸ້ຍນະ ມັນຈ່ອຍຫັ້ນນະ ເອົາມາເຮັດມັນກະຈະບໍ່ແຊບ ແລ້ວເວລາເຮົາຕົ້ມຫັ້ນນະ ເນື້ອມັນກະຈະບໍ່ຫອມ. ຖ້າວ່າເຮົາຢາກຮູ້ວ່າເປັດໂຕນັ້ນແຊບບໍ່ ມັນກະຈະມີວິທີສັງເກດ. ໜຶ່ງ ຖ້າຊື້ເປັດ ຫຼືວ່າໄກ່ນະ ກະຕ້ອງເອົາໂຕແມ່ເດີ ເພາະວ່າໂຕແມ່ຈະແຊບກວ່າໂຕຜູ້. ສອງ ເປັດຕ້ອງໂຕ 3 ໂລຂຶ້ນໄປເນາະ ຄັນຊິເອົາມາເຮັດ. ສາມ ແມ່ນຕ້ອງໃຫ້ມັນມີມັນຢູ່ໜັງມັນຕິດມານຳ ເພາະວ່າໂຕມັນນັ້ນແຫຼະຈະເປັນໂຕທີ່ເຮັດໃຫ້ນ້ຳຊຸບມັນຫອມ. ແລ້ວເວລາທີ່ມັນມີມັນຫັ້ນນະ ມັນຂອງມັນເຮົາກະແຍກອອກຕ່າງຫາກ ແລ້ວເຮົາເອົາມາຂົ້ວໃສ່ໜໍ່ໄມ້ເດີ ມັນຈະເຮັດໃຫ້ຫອມດີກວ່າເຮົາບໍ່ຂົ້ວໃສ່ນ້ຳມັນຂອງໂຕເປັດຫັ້ນນະ. ເດ ອັນນີ້ແມ່ນຄືມັນຂອງມັນເນາະ ແຕ່ເຮົາຈະໃສ່ນ້ຳມັນທຳມະດາກະໄດ້ ແຕ່ມັນກະບໍ່ທໍ່ນ້ຳມັນຂອງເນື້ອເປັດເນາະ ມັນຈະຫອມເປັນພິເສດ. ໂຕນີ້ແມ່ນເຄັດລັບຢ່າງໜຶ່ງ. ການທີ່ເຮົາຊິເອົາໜໍ່ໄມ້ລົງໄປຕົ້ມເລີຍຫັ້ນນະ ຕ້ອງເອົາມາຂົ້ວກ່ອນເດີ ຈຶ່ງເຮັດໃຫ້ກິ່ນຫອມຂອງທັງນ້ຳມັນ ແລ້ວກະກິ່ນຫອມຂອງໜໍ່ໄມ້ຫັ້ນນະ ມັນມີຄວາມຫອມເປັນພິເສດ. ເວລາເອົາໄປຕົ້ມຫັ້ນນະ ເຮົາກະບໍ່ຕ້ອງປຸງແຕ່ງຫຍັງຫຼາຍ. ຫຼັງຈາກເຮົາຂົ້ວເຫັນມັນແຫ້ງ ເຮົາກະເອົານ້ຳຊຸບທີ່ເຮົາຕົ້ມເປັດເນາະ ມາປະສົມກັນ ແລ້ວເຮົາກະໃສ່ນ້ຳປາ, ພິກໄທ, ຂະໜໍ່ໜ້ອຍໜຶ່ງ. ເປັດກະສຸກແລ້ວ ໄດ້ຕັກອອກມາ. ຖ້າຢາກຮູ້ວ່າເປັດສຸກຫຼືບໍ່ສຸກເນາະ ເອົາໄມ້ທູ່ຈິ້ມໂຕມັນເບິ່ງກ່ອນ. ຈິ້ມໃນໂຕມັນ ຖ້າບໍ່ອອກນ້ຳແດງເຫຼືອງ ກະແປວ່າມັນສຸກແລ້ວ. ອັນນີ້ໃຊ້ເວລາຕົ້ມປະມານ 30 ນາທີ ຫາ 35 ນາທີ ເພາະວ່າໂຕມັນກະບໍ່ແກ່ຫຼາຍຫັ້ນນະ. ຖ້າໂຕມັນອາວແກ່ແດ່ ກະໃຊ້ເວລາຕົ້ມດົນ. ນ້ຳຊຸບກະບັກເຫຼືອງໆເລີຍ ຄືເຫັນເມື່ອກີ້ນີ້ແຫຼະ. ແລ້ວທາງນີ້ເນາະ ກະຢາກເອົາກະດູກຂອງມັນຫັ້ນນະ ມາຕົ້ມຕື່ມນຳອີກ ເພາະວ່າໂຕກະດູກມັນຫັ້ນແຫຼະ ມັນເຮັດໃຫ້ນ້ຳຊຸບຫວານຫຼາຍ. ເອົາແຍກຊີ້ນອອກຕ່າງຫາກ ເວລາກິນ ຫຼືວ່າຊອຍກິນ ມັນກະຈະງ່າຍຫັ້ນນະ. ແລະອີກຢ່າງກະດູກມັນກະບໍ່ຕ້ອງຖິ້ມ ໃຊ້ໄດ້ເປັນປະໂຫຍດ ມາໃສ່ກັບແກງ ເປັນນ້ຳຊຸບທີ່ສົມບູນເລີຍແຫຼະ. ຫຼັງຈາກນັ້ນກະຮອດເວລາເສີບ. ອໍ ອັນນີ້ກະໄດ້ໃສ່ກະດູກຂ້າງໃສ່ນຳເນາະ ເພາະວ່າບ້ານນີ້ມັກກິນຊີ້ນຫຼາຍຫັ້ນນະ. ໃສ່ກະທຽມດອງກັບນ້ຳສົ້ມສາຍຊູ ຫຼືໝາກນາວກະໄດ້ ມັນຈະເຂົ້າກັນເດີ.